ນາຍຄູຮູ້ຢູ່ວ່າຄົນທີ່ເຂົ້າມາເບິ່ງຄລິບນາຍຄູໃນການຮຽນຄະນິດສາດນີ້ນະ ບໍ່ຄ່ອຍຈະມີເດັກນ້ອຍດອກເນາະ, ສ່ວນຫຼາຍແມ່ນຜູ້ໃຫຍ່ ຜູ້ປົກຄອງ ຜູ້ທີ່ຢາກຊອກຄວາມຮູ້ຕື່ມ ຫຼືວ່າຜູ້ທີ່ມາເບິ່ງເພື່ອຢາກຮູ້ວ່າມັນຖືກກັບວິທີຂອງຕົນເອງທີ່ເຄີຍຮຽນມາແຕ່ກີ້ຫຼືບໍ່. ສະນັ້ນກໍເລີຍມີຄຳເຫັນແຕກຕ່າງກັນວ່າ ສອນແບບແຕ່ກີ້ງ່າຍກວ່າ, ສອນແບບໃໝ່ງ່າຍກວ່າ, ສອນແບບເກົ່າງ່າຍກວ່າ. ແຕ່ນາຍຄູວ່າສຳລັບຜູ້ທີ່ໄລ່ເປັນແລ້ວ ວິທີໃດມັນກໍງ່າຍໝົດ. ທີ່ນາຍຄູສອນແມ່ນສອນເພື່ອໃຫ້ເຂົ້າໃຈຊ້າໆ ສຳລັບເດັກນ້ອຍ ປ.3 ປ.4 ປ.5 ເດີ. ສະນັ້ນມາເບິ່ງນຳກັນວ່າການລົບເລກແທ້ໆມັນມີຫຼາຍວິທີສ່ຳໃດເນາະ. ມາເບິ່ງຂໍ້ນີ້ກ່ອນ. ສຳລັບຜູ້ໃດທີ່ເກັ່ງແລ້ວສາມາດລົບໄດ້ເດີ ກໍຄື 10 ເອົາ 6 ເຫຼືອຢູ່ 4 ຈື່ໜຶ່ງເສັ້ນນີ້ເປັນ 6 10 ເອົາ 6 ກໍເຫຼືອຢູ່ 4 ຈື່ໜຶ່ງເສັ້ນນີ້ເປັນ 5 5 ກັບ 5 ລົບກັນເຫຼືອ 0 7 ລົບ 1 ເຫຼືອ 6. ຜູ້ໃດເກັ່ງກໍລົບໄດ້ເລີຍແບບນີ້. ຕໍ່ມາແມ່ນໃຊ້ວິທີຂອງນາຍຄູທີ່ສອນມື້ວານນີ້ ກໍຄືສັງເກດເບິ່ງເນາະ ນັກຮຽນນ້ອຍເຮົາລົບບໍ່ໄດ້, ນ້ອຍກວ່າລົບບໍ່ໄດ້, ໂຕນີ້ລົບໄດ້. ສະນັ້ນຕ້ອງໄປຢືມຫຼັກທີ່ມັນລົບໄດ້ນີ້ກ່ອນເນາະ. ຈາກ 5 ເອົາໄປຊ່ວຍໝູ່ 1 ກໍເຫຼືອຢູ່ 4 1 ກໍມາຂຽນໃສ່ນີ້ເລີຍ ກາຍເປັນ 10. ໝໍນີ້ຈາກ 10 ເອົາໄປຊ່ວຍໝູ່ 1 ສະນັ້ນໝໍເຫຼືອຢູ່ 9. ຫຼັງຈາກນັ້ນກໍລົບໄດ້ໝົດທຸກໂຕແລ້ວເນາະ, ທາງໜ້ານີ້ບໍ່ໄດ້ລົບ ບໍ່ໄດ້ຊ່ວຍໝູ່ ກໍເລີຍເຫຼືອຄືເກົ່າ. 10 ລົບ 6 ເຫຼືອ 4 9 ລົບ 5 ເຫຼືອ 4 4 ລົບ 4 ເຫຼືອ 0 7 ລົບ 1 ເຫຼືອ 6 ອອກຄືກັນໄປແລ້ວສອງຂໍ້. ມາເບິ່ງວິທີສຸດທ້າຍເນາະ, ຜູ້ໃດຢາກໃຊ້ວິທີໃດແລ້ວແຕ່ ເອົາອອກ 1 ວິທີນີ້ເນາະ, ທັງເທິງເອົາອອກ 1 ທັງລຸ່ມກໍເອົາອອກ 1 ສະນັ້ນໂຕນີ້ກໍເຫຼືອຢູ່ 7 5 ເທົ່າໃດບາດນີ້? 7 4 9 9 ໂອເຄ ເວົ້າຜິດເນາະ, ຈະເຫຼືອຢູ່ 7 4 9 9 ເພາະວ່າເອົາອອກ 1 ໂຕນີ້ກໍເຫຼືອຢູ່ 1 4 5 5 ເນາະ, 1 4 5 5 ແນວນີ້ເນາະ. 9 ລົບໄດ້ແລ້ວເນາະ, ເຫຼືອ 4 ເຫຼືອ 4 ເຫຼືອ 0 ເຫຼືອ 6. ອັນນີ້ແມ່ນໃຊ້ວິທີບໍ່ມີຈື່, ໃຊ້ການເອົາອອກແນວລະ 1 ແນວລະ 1 ແລ້ວລົບໄດ້. ໂຕນີ້ແມ່ນໃຊ້ວິທີການຢືມຊ່ວຍເຫຼືອກັນ. ໂຕນີ້ແມ່ນໃຊ້ວິທີແບບເກົ່າຕິບໍເນາະ, ນາຍຄູກໍບໍ່ແນ່ໃຈເນາະ. ລອງເບິ່ງວ່າສາມວິທີນີ້ ຖ້າຜູ້ໃດຄິດວ່າວິທີໃດເອົາໄປສອນລູກຫຼານໂຕເອງ ແລະ ລູກຫຼານເຂົ້າໃຈງ່າຍ ກໍໃຊ້ວິທີນັ້ນ, ລົບວິທີໃດກໍໄດ້ ບໍ່ມີຜິດທັງນັ້ນເນາະ, ຂໍແຕ່ລົບໄດ້. ຕິວໆໆໆ.